ານິລາຍຫຼວງພະບາງຂໍເປັນສ່ວນໜຶ່ງໃນການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ໂດຍການຮ່ວມແບ່ງປັນນ້ຳໃຈໃຫ້ກັນ ກໍຄື ເມື່ອທ່ານຊື້ຜະລິດຕະພັນນິລາຍຫຼວງພະບາງຄົບ 10,000 ກີບ ເທົ່າກັບທ່ານເອງໄດ້ບໍລິຈາກ 1,000 ກີບໃຫ້ແກ່ໂຄງການນີ້ ເພື່ອສົມທົບທຶນຊ່ວຍເຫຼືອສູນກາງສະຫະພັນແມ່ຍິງ, ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ. ພວກເຮົາ ທີມງານດີໄລຫຼວງພະບາງ ຂໍປະກາດຈຸດຢືນຮ່ວມກັນວ່າ ຈະບໍ່ເມີນເສີຍຕໍ່ການກະທຳຄວາມຮຸນແຮງຕໍ່ແມ່ຍິງໃນສັງຄົມ. ແລ້ວທ່ານເດ? ຢຸດການກະທຳຄວາມຮຸນແຮງຕໍ່ແມ່ຍິງ.